ສະບາຍດີເພື່ອນໆ ມາເບິ່ງຄລິບນີ້ເນາະ ເຮົາມາເບິ່ງນຳກັນວິທີການຟັງເພງໃນຢູທູບ. ຟັງເພງໃນຢູທູບເຮັດຈັ່ງໃດເນາະ ເຮັດໃຫ້ສາມາດປິດໜ້າຈໍໄດ້ເນາະ. ແບບວ່າເຮົາຟັງໃນລົດເນາະ ຟັງໃນລົດ ຫຼືວ່າຟັງອີ່ຫຍັງຫຼິ້ນໄປຕ່າງໆເນາະ ແຕ່ວ່າເຮົາຢາກຟັງໃນຢູທູບອອນລາຍເນາະ ຟັງແບບອອນລາຍໄປເລີຍເນາະ ແຕ່ວ່າເຮົາຢາກຫຼິ້ນໂທລະສັບພ້ອມເນາະ ຄືເວລາເຮົາຟັງປຶບ ເຮົາຈະສາມາດຫຼິ້ນເຟສບຸກ ຫຼິ້ນຫຍັງໄດ້ສະບາຍເນາະ. ເຮັດຈັ່ງໃດເນາະ ເຮົາຊິເຮັດໄດ້ເນາະ ໄປເບິ່ງນຳກັນເນາະ ວິທີເຮັດເນາະ. ກ່ອນອື່ນໝົດເນາະ ໃຫ້ໄປໂຫຼດເອົາອັນນ່າ ໂຕນີ້ເນາະ ໂຄຣມເນາະ ໃຫ້ໂຫຼດເອົາໂຄຣມນີ້ມາກ່ອນເນາະ ໄປທີ່ເພລສະໂຕເນາະ ໂຫຼດໂຄຣມເນາະ ໂຫຼດເອົາ ຊື່ມັນກູໂກ້ເນາະ ກູໂກ້ໂຄຣມເນາະ ໂຕນີ້ເນາະ ຂຽນໝົດເລີຍຊະເນາະ ກູໂກ້ໂຄຣມໂຕນີ້ເນາະ ແລ້ວກໍເສີດຫາ ຫຼັງຈາກນັ້ນກໍຕິດຕັ້ງເນາະ ຕິດຕັ້ງແລ້ວ ແລ້ວກໍອອກມາເນາະ ມັນຈະເປັນຮູບລັກສະນະແບບນີ້. ຫຼັງຈາກນັ້ນໃຫ້ໄປທີ່ຢູທູບເນາະ ໄປຢູທູບ ເລື່ອນລົງມາ ແລ້ວກໍໄປເລືອກເອົາເພງທີ່ເຈົ້າຕ້ອງການຢາກຟັງເນາະ. ແລ້ວຄ່ອຍເລືອກເພງ ເພງຫຍັງເນາະ ເພງສະຕິງເນາະ ເພງຫຍັງກໍໄດ້ເນາະ ສະຕິງ ສະຕິງ ເອົາເພງຂ້ອຍມັກຊະ ເກັບຕາວັນ ເກັບຕາວັນ ຂ້ອຍມັກຟັງເພງໝໍນີ້ເນາະ ເກັບຕາວັນ ອິດທິນີ້ເນາະ. ຫຼັງຈາກນັ້ນກໍໄປແຊ ແຊ ແລ້ວກົດອອກໄປເນາະ ໄປທີ່ໂຄຣມເນາະ ໄປທີ່ກູໂກ້ໂຄຣມເນາະ ທີ່ກູໂກ້ໂຄຣມເລີຍ. ຫຼັງຈາກນັ້ນໃຫ້ໄປທີ່ສາມຈຸດທາງເທິງນີ້ເນາະ ໄປທີ່ສາມຈຸດເນາະ ສາມຈຸດທາງເທິງ ແລ້ວເລື່ອນລົງມາເນາະ ຈະມາເຫັນເວັບໄຊເວີຊັນເດັສທັອບເນາະ ເວັບໄຊເວີຊັນເດັສທັອບ. ຫຼັງຈາກນັ້ນໃຫ້ຕິກໂຕນີ້ໄປເລີຍເນາະ. ແລ້ວກໍໄປກົດໃສ່ໂຕເທິງເລີຍເນາະ ກົດໃສ່ບ່ອນເສີດຫາ ຄລິກຄ້າງໄວ້ເນາະ ແລ້ວກໍວາງເນາະ ຄລິກຄ້າງໄວ້ເນາະ ໃຫ້ມັນຂຶ້ນມີວາງນີ້ເນາະ ແລ້ວກໍກົດວາງນີ້ເລີຍເນາະ ກົດຕົວວາງນີ້ເລີຍເນາະ ກົດວາງນີ້ເພື່ອແປະລິງເນາະ ແລ້ວກໍເສີດຫາເນາະ. ເນັດຈະຊ້າເດ້ເນາະ. ນີ້ເນາະ ຫຼັງຈາກມາສຳເລັດແລ້ວເນາະ ເຮົາກໍຕິກທີ່ເພລນີ້ເລີຍເນາະ ໜ້າຈໍເລີຍເນາະ. ແລ້ວກໍເລື່ອນໜ້າຈໍທາງເທິງລົງມາເນາະ ຈະມີໂຕທາງເທິງນີ້ເນາະ ແລ້ວກໍຕິກໃສ່ໂຕຫຼິ້ນນີ້ເລີຍເນາະ.